ຕອນນີ້ຄືທາງເຈົ້ານີ້ແບກພາລະກໍຄືໄປສູ່ວຽກ ແລ້ວກໍມາລ້ຽງຄອບຄົວເນາະ. ໂດຍ. ແລ້ວອັນວຽກທີ່ໄປເຮັດນີ້ເພິ່ນຈ້າງແນວໃດ? ເປັນເດືອນບໍ່? ເຂົາຈ້າງໃຫ້ເປັນເດືອນ ແຕ່ວ່າແບບເຮົາຂາດແດ່ ເຂົາເລີຍໄລ່ເປັນມື້. ມື້ລະ? ບໍ່ຮູ້ ເພາະວ່າເຂົາໄລ່ຕາມເຂົາເອງ ແບບຂ້ອຍບໍ່ຮູ້ໄລ່. ບໍ່ ສົມມຸດວ່າຈົບເດືອນນີ້ ເຂົາເຈົ້າຈ່າຍເທົ່າໃດ? ອ້າວ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເຮົາກໍເຂົ້າມາຫາທາງນ້ອງປັອບອີກເທື່ອໜຶ່ງພີ່ນ້ອງເນາະ ຫຼັງຈາກທີ່ເມື່ອວານນີ້ມາກັບບ່າວບຸນສາລະວັນເນາະ. ມື້ນີ້ກໍທີມງານເນາະ ພາກັນເຂົ້າມາຖ່າຍທຳນ້ອງປັອບໃຫ້ພໍ່ແມ່ພີ່ນ້ອງ FC ເບິ່ງນຳກັນເນາະ. ບໍ່ວ່າຊິເປັນບ່າວຍາວ ບ່າວບຸນບ້ານປ່າ ແລ້ວກະບ່າວເຜິ້ງເນາະ ບ່າວເຜິ້ງເພິ່ນຍັງບໍ່ໄດ້ເຂົ້າມາພີ່ນ້ອງເອີຍເນາະ. ມື້ນີ້ກໍຊິໄດ້ເນາະ ຖ່າຍທຳໃຫ້ພໍ່ແມ່ພີ່ນ້ອງເບິ່ງອີກເນາະ ເຮືອນຊານລາດແປດລາວ ເພາະວ່າເມື່ອວານນີ້ເບິ່ງແຕ່ເທິງພີ່ນ້ອງເອີຍເນາະ. ກໍຊິໄດ້ພາ FC ເບິ່ງລອບໆເນາະ ທາງເຮືອນນ້ອງປັອບເນາະ ກຳພ້າພີ່ນ້ອງເອີຍເນາະ. ເພາະວ່າພໍ່ລາວເສຍໄປຫຼາຍປີເຕີບແລ້ວເນາະ. ທາງນ້ອງປັອບເພິ່ນກະຖືວ່າເພິ່ນເປັນເສົາຫຼັກນະ ກັບແມ່ເພິ່ນນີ້ພີ່ນ້ອງເອີຍເນາະ ລ້ຽງນ້ອງລ້ຽງນຸ່ງເນາະ. ເຮືອນເພິ່ນກະຊິປະມານນີ້ແຫຼະພີ່ນ້ອງເອີຍເນາະ. ໂອ້ໂທ້ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທາງເຮືອນເພິ່ນກະໃສ່ສັງກະສີແບບນີ້ເລີຍເດ້ພີ່ນ້ອງເອີຍ ເປັນແບບສັງກະສີເກົ່າ ຮື້ມາຈາກເຮືອນເນາະ ເຮືອນເກົ່າແຕ່ກີ້ແຕ່ກ່ອນລາວເນາະ. ກໍຄືເວລາຝົນຕົກຟ້າລົງກໍໜ້າຊິສາດເຂົ້າຢູ່ພີ່ນ້ອງເອີຍເນາະ. ເຮືອນນ້ອງປັອບເນາະ. ຝັ່ງນີ້ກໍໜັກໜ່ວງພໍສົມຄວນພີ່ນ້ອງເອີຍເນາະ. ນີ້ ໂອ້ ພໍແລ້ວ ພໍແລ້ວພີ່ນ້ອງເອີຍເນາະ. ເສົາເພິ່ນກໍໄປຢືມເຂົາເຈົ້າມາໄດ໋ພີ່ນ້ອງເອີຍ ເສົາເຮືອນເພິ່ນນີ້ເນາະ. ຖືວ່າໜັກໜ່ວງຢູ່ເນາະ. ພາກັນມາກວດຫຍັງຢູ່ພີ້ນີ້ເນາະ? ກວດເດີ່ນບ້ານບໍ່? ກວດຫາເງິນ. ເອົາ ສະບາຍດີເດີ ສະບາຍດີບ່າວບຸນບ່າວຍາວເນາະ. ສະບາຍດີນ້ອງ ນ້ອງປັອບ. ອໍ ມື້ນີ້ຢຸດບໍ່? ໂດຍ ເພາະວ່າໄປຊ່ອຍງານດອງໝູ່ເດ້ ງານໝັ້ນກັນ. ໂດຍ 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 ກໍເລີຍບໍ່ໄດ້ໄປ. ໂດຍ. ພີ່ນ້ອງເອີຍເນາະ ອັນນີ້ກໍເຮືອນພີ່ນ້ອງເຈົ້າບໍ່ສານ້ອງ? ບໍ່ແມ່ນ. ອໍ ເປັນເຮືອນແມ່ເຖົ້າອີກຜູ້ໜຶ່ງ. ອໍ ແມ່ເຖົ້າອີກຜູ້ໜຶ່ງເນາະ. ບໍ່ໄດ້ມີຄົນຢູ່ຕິ? ຮະ? ເປັນເຮືອນຮ້າງບໍ່? ດຽວນີ້ຂ້ອຍຍ້າຍມາຢູ່ນີ້ແລ້ວ ບໍ່ ເຮັດເປັນເຮືອນຄົວ. ເຈົ້າຍ້າຍມາຢູ່ນີ້? ໂດຍ ແບບເຮັດເຮືອນຄົວ. ເອົ້າ ເຈົ້າຂອງເຂົາໄດ້ສະ? ລາວຍ້າຍມາຢູ່ນຳລູກລາວແລ້ວ. ອໍ ກໍຄືເຮືອນຫຼັງນີ້ເປັນເຮືອນຮ້າງແລ້ວເນາະ. ໂດຍ. ໂດຍ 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 ພີ່ນ້ອງເອີຍ ເປັນໃດເຫັນເຮືອນນ້ອງເພິ່ນແລ້ວ ບ່າວຍາວ ບ່າວວຸດ ບ່າວຍາວມາແລ້ວເມື່ອຄືນນີ້ເນາະ. ເຫັນແລ້ວເມື່ອຄືນນີ້. ໜັກຢູ່ພີ່ນ້ອງເນາະ. ເວລາ ສັງກະສີຮອບດ້ານໄດ້ບໍ່ນີ້ນະ? ແມ່ນເບິດເລີຍ ທັງເທິງທັງລ່າງ ທັງຂ້າງ ທັງໜ້າ ທັງຫຼັງເນາະ. ເກັບເຮືອນຫຼັງເກົ່າມາບໍ່? ໂດຍ. ສັງກະສີນີ້ໄດ໋. ໂດຍ. ຂະໜາດວ່າເສົາຍັງຢືມເຂົາເຈົ້າເດ້. ເສົາໃດອັນເຈົ້າຢືມນະ? ຕົ້ນໃດນະ? ອັນນີ້ກັບຕົ້ນນີ້. ຢືມໃຜນີ້? ຢືມຮອດເສົາກັນເນາະເວີຍ. ບໍ່ ຢືມຄົນໃນບ້ານນີ້ບໍ່? ຢູ່ເຮືອນຜູ້ນີ້ເປັນນ້ອງຂອງແມ່ຂ້ອຍ ຂ້ອຍບໍ່ຮູ້. ອໍ ນ້ອງຂອງແມ່. ຈະພໍແລ້ວ ຈະເພິ່ນຈັ່ງໃຫ້ຢືມເນາະ ຖ້າຄົນອື່ນເຂົາເຈົ້າກໍບໍ່ໃຫ້ຢືມແລ້ວເນາະ. ໂດຍ. ຢືມເສົາ ແລ້ວເຮົາຊິແທນເພິ່ນແນວໃດບັດນີ້? ຊື້ເສົາມາໃຫ້ເຂົາອີກ. ບໍ່ມີເງິນຫັ້ນຊື້ໃຫ້ເຂົາ. ອໍ ບັດມີເງິນລະຊື້ໃຫ້ເພິ່ນ. ໂດຍ. ເຮືອນເພິ່ນກໍໜັກເຕີບເດ້ ເຮືອນເພິ່ນກໍໄດ້ເນາະ. ໂດຍ. ອັນດຽວກັນບໍ່? ສອງອັນ. ເສົາອັນສອງອັນ. ເອົ້າ ພີ່ນ້ອງເອີຍ ມີແຕ່ວ່າໃຫ້ນ້ອງເພິ່ນຕະກູ້ກ່ອນບໍ່? ໄປອັນກ່ອນ ໄປຫານັ່ງບ່ອນ ນັ່ງຕະກູນີ້ກໍໄດ້ເນາະ ພີ່ນ້ອງເອີຍ ຖາມທີ່ໄປທີ່ມາອີກກ່ອນເນາະ. ເລື່ອງລາວແລ້ວກ່ອນເນາະ. ໂອ້ ມາຄັ້ງແລກເລີຍພີ່ນ້ອງ. ໂດຍ ນັ່ງຢູ່ນີ້ກໍໄດ້ນ້ອງ ເນາະ ໃຄແນ່ແຕ່ນ້ອງເພິ່ນເວົ້າລາວໄດ້ຊັດເຈນຫັ້ນນະ. ໂອ້ຍ ເອົາໝວກອອກກໍໄດ້ລະ. ເຫັນຄອມເມັນເພິ່ນຫຼາຍຢູ່ເດ້ພີ່ນ້ອງເອີຍ FC ທາງເບົາລີແຮ່ງຄັກ 300 ພຸ້ນ. ໃສ່ໜ້ອຍກໍໝູ່. ທາງຂ້ອຍກໍວ່າ ໂອ້ຍ ເຄສນີ້ໜ້າຊ່ວຍເຫຼືອວ່າຊັ້ນ ເຄສນ້ອງປັອບນີ້ເນາະ. ມື້ນີ້ກໍທີມງານມາລວມໂຕກັນແລ້ວເດ້ພີ່ນ້ອງເອີຍເນາະ. ມາດັນ ມາດັນ ມາເບິ່ງນຳກັນ. ມາເຫັນແລ້ວກໍຖືວ່ານັ້ນແຫຼະ. ປັດຈຸບັນນີ້ຢູ່ກັນຈັກຄົນກະ? ເຈັດຄົນ ມີແມ່ນຳ. ອັນວ່າ ລວມທັງແມ່ ລວມທັງແມ່. ໂດຍ ແລ້ວບັດນີ້ມີແບບວ່າຜູ້ໃຫຍ່ກວ່າໝູ່ມີແຕ່ເຈົ້ານີ້ບໍ່ ທີ່ວ່າເຮັດວຽກເຮັດງານ? ນ້ອງຂ້ອຍກໍຊິຮອດສ່ຳຂ້ອຍແລ້ວ ອີກຜູ້ໜຶ່ງ. ຜູ້ຍິງບໍ່? ຜູ້ຊາຍ. ຜູ້ຊາຍ ແຕ່ວ່າເພິ່ນກໍເຮັດວຽກຢູ່ບໍ່? ບາງມື້ກໍເຮັດ ບາງມື້ກໍບໍ່ເຮັດ ເພາະວ່າລາວເປັນຜູ້ຊາຍແບບບໍ່ຄ່ອຍທົນປານໃດ. ເປັນຜູ້ຊາຍບໍ່ຄ່ອຍທົນວຽກ. ໂດຍ. ສູ້ຜູ້ຍິງບໍ່ໄດ້. ຢູ່ທາງພີ້ຜູ້ຍິງຊິເຮັດວຽກຫຼາຍເດ້ເນາະ. ຜູ້ຊາຍສະໜຸກສະບາຍຢູ່ພີ້ ວ່າດີ. ເອີ ຜູ້ຍິງນີ້ລຳບາກເດ້ພີ່ນ້ອງເອີຍ. ເປັນຜູ້ຍິງລຳບາກ. ແຕ່ວ່າເພິ່ນຍັງຍຶດຕິດຢູ່ກັບແຕ່ກີ້ນະ. ແມ່ນ ແບບວ່າຜູ້ຊາຍນີ້ເປັນໃຫຍ່. ຜູ້ຊາຍເປັນໃຫຍ່. ໂອ້ ມັນ ຖ້າຕິດຄືແຕ່ກີ້ແຕ່ກ່ອນມັນກໍໂຍ ຄືຊຸມເຮົາກໍບໍ່ໄດ້ຫາເງິນແລ້ວຊະເນາະ ມີແຕ່ໃຫ້ຜູ້ຍິງແລ້ວຊະເນາະ. ໂດຍ. ອັນນີ້ບໍ່ໄດ້ແລ້ວ ຄຸມື້ນີ້ມັນເທົ່າທຽມກັນເບິດແຫຼະ. ຄັນເຂົາໃຫຍ່ມາແບບເຂົາເຮັດວຽກໄດ້ກໍຄືຊິໄປຕະຫຼອດຢູ່ ແຕ່ແບບດຽວນີ້ຂ້ອຍບໍ່ຮູ້ຄືກັນ ລາວຍັງເປັນເດັກນ້ອຍ. ຈັກປີນ້ອງ? 18. 17 18 ແລ້ວ. 17 ແຕ່ແບບຍັງນ້ອຍ. ຍັງນ້ອຍເນາະ. ໂດຍ. ຍັງນ້ອຍ 17 18 ຍັງນ້ອຍ ມາເຈົ້າ 20 ປີວ່າເຖົ້າ. ເອົາ ຜູ້ຍິງນີ້ເພິ່ນເວົ້າວ່າເຖົ້ານະ. ເພິ່ນເວົ້າວ່າປະມານເພິ່ນຫຼັກ 20 ນີ້ຄືແບບວ່າເຖົ້າແລ້ວເດ້ ຄົນແຖວນີ້ເນາະ. ແມ່ນ. ໂດຍ. 20 ນີ້ຄືເຖົ້າ ຄົນທີ່ ເນາະ ຄືພີ່ນ້ອງເອີຍເນາະ ທາງນ້ອງປັອບນີ້ຮັບພາລະເນາະ ກໍຄືແບບກັບແມ່ຫັ້ນແຫຼະ ເພາະວ່າລາວກຳພ້າພໍ່ເດ້ເນາະ. ກໍ FC ມາເຜິ້ງຫຼາຍ. ບໍ່ ວ່າ ໂດຍ. ສະບາຍດີເດີຫຼ້າເດີ. ໂດຍ ເນາະ ສະບາຍດີ. ໂອ້ຍ ເບິ່ງກ່ອນ ປິດໄມກ່ອນ ໄມຂ້ອຍບໍ່ຢາກໄດ້ຍິນປານໃດຈ້ະ. ເນາະ ນັ່ງຂະໝູຂະເໝົາຄືນົກເຈົ້ານົກຍາງນີ້ເນາະ. ໂດຍ. ໂດຍ ໂດຍ ກໍຄືອັນວ່າ ຕອນນີ້ຄືທາງເຈົ້ານີ້ແບກພາລະ ກໍຄືໄປສູ່ວຽກ ແລ້ວກໍມາລ້ຽງຄອບຄົວເນາະ. ໂດຍ. ແລ້ວອັນວຽກທີ່ໄປເຮັດນີ້ເພິ່ນຈ້າງແນວໃດ ເປັນເດືອນບໍ່? ເຂົາຈ້າງໃຫ້ເປັນເດືອນ ແຕ່ວ່າແບບເຮົາຂາດແດ່ ເຂົາເລີຍໄລ່ເປັນມື້. ມື້ລະ? ບໍ່ຮູ້ ເພາະວ່າເຂົາໄລ່ຕາມເຂົາເອງ ແບບຂ້ອຍບໍ່ຮູ້ໄລ່. ບໍ່ ສົມມຸດວ່າຈົບເດືອນນີ້ ເຂົາເຈົ້າຈ່າຍເທົ່າໃດ? 2 ລ້ານ. 2 ລ້ານ. ໂດຍ. ສອງ ລາວແບບບໍ່ໄດ້ເຕັມເດືອນດອກ ແບບວ່າລາວ ບາງທີລາວມີວຽກມີຫຍັງ ລາວກໍບໍ່ໄດ້ໄປຫັ້ນນະ. ແມ່ນ. 2 ລ້ານ 6,000 ບໍ່? ປະມານ 6,000. 2 ລ້ານຊິ 6,000. 3,000 ໜ້ອຍໆ ປະມານ 4,000 ຊະ. 4,000. 4,000 ຫຼືວ່າ 3,000 ກວ່າບາດໄປ. 3,200 3,200 3,200. 2 ລ້ານເລີຍເຮີ້ຍ. 2 ລ້ານ. 3,000. 4,000 4,000 ປະມານຕີໃສ່ 4,000 ໂລດ. ຜູ້ນີ້ ລ້ານລະ 1,600. ເອີ ເອົາລ້ານລະ 1,500 ຊະ. ເອີ ກໍ 3,000 ນະ 3,200 2 ລ້ານ. ແມ່ນ 3,000 ປາຍ. 3,000 ກວ່າ. ບໍ່ຮອດສີ່. ຂ້ອຍຜິດເອງອີກ. ຕະຫຼາດໃສ່ຫົກພຸ້ນ. ວ່າ ໂອ້ ກໍດີແຫຼະ ຄະແນນມາໄດ້ຮອດ 6,000 ເນາະ. ເອົາ ບັດແມ່ຈະໄປໃສລະ? ແມ່ໄປຫາໜໍ່ໄມ້. ຫາໜໍ່ໄມ້. ຫາມາແລ້ວເຈົ້າກໍອອກໄປເລາະຂາຍ. ໂດຍ ຄັນມີຫຼາຍກໍອອກໄປເລາະຂາຍ ຄັນມີໜ້ອຍດຽວກໍ ກິນເອງ. ກິນເອງ. ທັງແມ່ເຈົ້ານີ້ເຖົ້າເຕີບບໍ່? ເຮັດວຽກຫຼາຍໂພດ ມັນກໍຊິເປັນແບບເຖົ້າໆ. ເອີ. ບໍ່ໄດ້ເຮັດວຽກຫຼາຍປານໃດກໍຄືຊິບໍ່ເຖົ້າຫຼາຍດອກ ເພາະວ່າອາຍຸຫາກໍ 30 ປາຍປີ. 30 ປາຍປີນີ້ມີລູກຫົກຄົນ. ບໍ່ແມ່ນສ່ຳອາຈານລາວຈັກ. 35 ວະ. ບໍ່ 36 37 ເນາະແມ່ເຈົ້າເນາະ. ໂດຍ. ກໍຊິປະມານນັ້ນ ຂະໜາດລູກສາວເຈົ້າກໍຍັງຊິສ່ຳນີ້. ລູກສາວຂ້ອຍປະມານ 15 ປີ ກໍຊິສູສີກັນນັ້ນແຫຼະ ປະມານນັ້ນແຫຼະ ແຕ່ວ່າ 30 ກວ່າ. ຊື່ພອນ. ນ້ອງພອນ. ທ້າວພອນ ນັກມວຍເດ້ນີ້ ໄດ້ຍິນຂ່າວວ່ານັກມວຍເດ້. ຮະ? ທີ່ເຫຼືອນີ້ມີແຕ່ນ້ອຍໆສ່ຳນີ້ບໍ່? ອັນທີ່ວ່າອັນນ້ອງເຈົ້ານະ ມີແຕ່ນ້ອຍໆສ່ຳນີ້ບໍ່ ນອກຈາກຜູ້ຊາຍຜູ້ໃຫຍ່ນັ້ນນະ? ໃຫຍ່ກວ່ານີ້ອີກກໍມີ ກໍເຈົ້າໄປໃສເບິດຊະເນາະ? ໄປຮຽນ. ໄປຮຽນເນາະ. ຮຽນຢູ່. ເອົາຊະ ອັນທາງເພິ່ນກໍມາ ບໍ່ມີຫຍັງ ມີແຕ່ໝາກກ້ຽງນີ້ແຫຼະເດີ. ໂດຍ ຂອບໃຈ. ໂດຍ ຝາກຈະເອີ້ນນ້ອງຈະມາເອົາ ເດ້ ຫ້ອງເຖົ້າອັນນັ້ນນະ ຕິດຄອມເມັນ. ແບບນ້ອງພອນບໍ່? ອັນນີ້ນ້ອງຊາຍຫຼ້າໄດ໋ນີ້ເນາະ. ຊາຍຫຼ້າ ສະບາຍດີ ແຕ່ບັດຊວນ ບັດຊວນ ໂອເຄ ຮູ້ຈັກ. ເວົ້າລາວໄດ້ເນາະ. ບໍ່ມີປາກເດ້ນີ້ ບໍ່ຄ່ອຍປາກເດ້ ຄັນບໍ່ເອື້ອຍບໍ່ເວົ້ານີ້ຮະ. ເວົ້າໄດ້ຢູ່ໜ້ອຍດຽວ ສະບາຍດີ ເວົ້າໄດ້. ເວົ້າກະຊິໄດ້ຫຼາຍເຕີບຢູ່. ກະແນມຢູ່ນຳເອື້ອຍດຸນີ້ ເວົ້າຫຼາຍໄດ໋ນະ. ເພາະວ່າແຖວນີ້ນີ້ຈະເວົ້າລາວໄດ້ຫຼາຍຢູ່ເນາະ ຖືວ່າໂອເຄຢູ່ ເພາະວ່າມັນຕິດຖະໜົນຫົນທາງ ແລ້ວກະມັນໄດ້ໃກ້ໂຮງຮຽນ ເຂົ້າໂຮງຮຽນແດ່. ແຕ່ນ້ອງເພິ່ນກໍຖືວ່າເພິ່ນກໍເວົ້າລາວໄດ້ຊັດເຈນຢູ່ເນາະ ຂະໜາດນ້ອງເພິ່ນບໍ່ໄດ້ເຂົ້າໂຮງຮຽນພີ່ນ້ອງ. ບໍ່ໄດ້ຮຽນບໍ່? ບໍ່ໄດ້ຮຽນ. ບໍ່ໄດ້ເຂົ້າຈັກ ປ. ເລີຍ? ໂດຍ. ເປັນຈັ່ງໃດຄືບໍ່ໄດ້ຮຽນ ສາເຫດ? ເພາະວ່າເດັກນ້ອຍສະໄໝນັ້ນ ສ່ຳປະມານອາຍຸ 13 ປີ ກໍຍັງບໍ່ໄດ້ເຂົ້າໂຮງຮຽນ. ນີ້ເປັນນັ້ນແຫຼະ. ພໍ່ເສຍມາກໍບໍ່ໄດ້ເຂົ້າເລີຍ. ພໍ່ເສຍຕັ້ງແຕ່ຈັກປີນີ້ນະ? ປະມານ 13 14 ປີ. ເອົາແຫຼະ ອັນນ້ອງໆນີ້ລູກໃຜຊະ ຄືນ້ອຍໆນີ້? ລູກພໍ່ຂ້ອຍຄືກັນ. ອັນຜູ້ນ້ອຍລູກຫຼານນີ້ຈັກປີຊະ? ໄດ້ລະປະມານ 7-8 ປີ. ພໍ່ດຽວກັນເບິດບໍ່? ໂດຍ. ບໍ່ຮອດຕິ. ເພາະວ່າ ພໍ່ກໍໃຫ້ເສຍ 6-7 ປີນີ້ຕິ. ມັນບໍ່ຮອດ. ບໍ່ຮອດ 4 ປີ. ເພາະວ່ານ້ອງເຈົ້າຍັງນ້ອຍໆໜຶ່ງ. ແບບຂ້ອຍກໍບໍ່ຄ່ອຍຈື່ປານໃດນີ້. ເຮົາຄ່າວໆເອົາເນາະ ມັນເຖິງແລ້ວເນາະ. ໂດຍ. ເສຍ ເຮົາບໍ່ຮູ້ວ່າເສຍເອື້ອຍໄດ້ຈັກປີເນາະ ເພາະວ່າເຮົາກໍ ມັນເຖິງແລ້ວເຮົາກໍບໍ່ຈື່ເນາະ. ໂດຍ. ຢູ່ທາງນີ້ແຮງແລ້ວແຫຼະ ຢູ່ທາງນີ້ນະ ຖ້າມີແຕ່ເດົາເອົາຊື່ໆເນາະ ອາຍຸກໍຄືກັນເນາະ. ໂດຍ. ມີເງິນຕິດໂຕເທົ່າໃດຕອນນີ້? ອ້າຍຜູ້ໜຶ່ງໃຫ້ມາ 50 ພັນ. ອ້າຍຜູ້ໜຶ່ງໃຜ? ອ້າຍຜູ້ໜຶ່ງນະ ໃຜ? ບ່າວຫຍັງ? ຈື່ໄດ້ຢູ່ບໍ່ ແຕ່ລະຄົນຊື່ຫຍັງ? ເອົາ ລືມບອກລາວໄປເມື່ອວານນີ້. ຂ້ອຍບອກຢູ່ເດ້. ຂ້ອຍລືມແລ້ວ. ເອົ້າ. ເມື່ອວານເຈົ້າກໍມາບໍ່? ໂອ້ ຊ່າງເປັນແທ້. ບໍ່ ກີ້ນີ້ຊື່ຫຍັງກີ້ນີ້? ກີ້ນີ້ຊື່ຫຍັງ? ຊື່ບ່າວ ບ່າວຫຍັງ? ຂ້ອຍລືມແລ້ວ. ຈຳຊື່ໃຜໄດ້? ຈຳຊື່ໃຜໄດ້? ເອົາ ຈຳໄດ້ແຕ່ບໍ່ໄດ້ຄຸຍອີ່ຫຼີບາດນີ້. ຄືຊິຈຳຊື່ອ້າຍຜູ້ນັ້ນແບບຊື່ແນວໃດ? ຊື່ຫຍັງ? ມັກລືມ ຄົ້ນຫາຢູ່ໃນໂທລະສັບໝູ່ເມື່ອກີ້ນີ້ເບິ່ງ. ອໍ ຕູ້ເຢັນແຫຼະ. ແມ່ນເດ້. ຢ້ານບ່າວກີ້ນີ້ ບ່າວບຸນສາລະວັນນັ້ນແຫຼະ. ບ່າວຕູນສາລະວັນມາເລີຍ. ບ່າວຜູ້ນັ້ນບ່າວບຸນສາລະວັນແມ່ນບໍ່? ແມ່ນ. ອ້າຍຜູ້ນີ້ເດ? ຂ້ອຍບ່າວລາວສະຕູດິໂອ ອັນນີ້ບ່າວບຸນບ້ານປ່າ ອັນນັ້ນບ່າວຍາວ ບ່າວຍາວແຊນແນວ ອັນນັ້ນບ່າວເຜິ້ງເຄີຍຫຼ້າ. ມາເທື່ອໜ້າຈື່ເດີບາດນີ້. ຈິດມາເທື່ອໜ້າໃຫ້ຖາມອີກເດ້. ຕໍ່ໄປກີ້ນີ້ກໍໄດ້ເງິນ ມີເງິນເທົ່າໃດເກາະ? ໂດຍ ບ່າວຕູນ. 50 ພັນ. 50 ພັນ. ໂດຍ 50 ພັນ ຊິໄປຊື້ຫຍັງ? ໂດຍ ສະບາຍດີ. ຊື້ຂອງກິນໃຫ້ແມ່. ຢູ່ບ້ານສະກີເດີ ຂຶ້ນມາເດີ. ໂດຍ ອັນ ໂດຍ ໂດຍ. ອັນນ້ອງນີ້ ໂອເຄ ໂອເຄ. ອັນນ່າ ຢາກຫຍັງນະ ທີ່ວ່າຄິດຢາກກິນຈ້ອຍໆ ແຕ່ວ່າບໍ່ມີເງິນຊື້ກິນນະ? ຢາກກິນປານິນ. ຢາກກິນປານິນ. ໂດຍ. ໂອ້ ຢາກກິນປານິນ. ເປັນແນວໃດນ້ອງ ຄືວ່າມັກກິນປານິນ? ເພາະວ່າບໍ່ເຄີຍກິນ. ບໍ່ເຄີຍກິນປານິນຈັກເທື່ອ? ກິນຢູ່ ແຕ່ວ່າດົນແລ້ວ. ອໍ ດົນແລ້ວ. ໂດຍ. ເອົາມາເຮັດໃຫ້ໄດ້ກິນນະ? ເອົາມາເຮັດໃຫ້ໄດ້ກິນ. ແກງ. ແກງກິນເນາະ. ໂດຍ. ມັນກໍສະບາຍແລ້ວ ປານິນເນາະ ບໍ່ໄດ້ກິນເນາະ. ດີແຕ່ວ່າບໍ່ຢາກກິນປາທູພີ່ນ້ອງເອີຍເນາະ. ມັນຖືກ. ເພາະວ່າປາທູກິນຕະຫຼອດ ຢູ່ເຮືອນມີແຕ່ປາທູ. ອໍ ລາວເຮັດວຽກຢູ່ເຮືອນ ລາວກິນຕະຫຼອດປາທູເນາະ. ປານິນ. ໂດຍ. ລາບຊີ້ນບໍ່ຢາກບໍ່ນ້ອງ ລາບຊີ້ນ? ຢາກກິນຢູ່ ແຕ່ແບບບໍ່ເຄີຍກິນ ກໍເລີຍບໍ່ຄ່ອຍຢາກປານໃດ ເພາະວ່າມັນແພງ. ມັນແພງ ມັນແພງ ບ່າວຍາວ ຊີ້ນ. ເວົ້າແລ້ວຂ້ອຍຍັງບໍ່ໄດ້ຂຶ້ນເບິ່ງເຮືອນເລີຍ ພາຂຶ້ນເບິ່ງໄດ້ບໍ່? ໂດຍ. ໄດ້. ເບິ່ງເທິງໆຫັ້ນນະ ເປັນຈັ່ງໃດພາຍໃນມັນນະເນາະ. ໂຕນັ້ນບໍ່? ເນາະ ເບິ່ງ ຄົນຫຼາຍມັນກໍຊິແບບອາຍຸອາຍະແດ່ໃດ໋. ຮະ? ວ່າຄົນຫຼາຍຫວາ? ເພາະມັນບໍ່ມີໝ່ອງໄວ້ເນາະ. ແມ່ນ ບໍ່ມີໝ່ອງໄວ້ເດ້ ເຮືອນລາວກໍໄດ້. ເອົາ ເຮົາກໍ ໂອ້ ເຈັດຄົນ ຕາມສະພາບ ກໍຕາມສະພາບເດີພີ່ນ້ອງເດີເນາະ. ວ່າແຕ່ເຮືອນຂ້ອຍຢູ່ ເຮືອນຂ້ອຍກໍຄືກັນ. ຂະໜາດອັນລູກສາວບໍ່ໄດ້ນອນເຮືອນຫຼັງນັ້ນເດ້ ຢູ່ແຕ່ລູກສາວນ້ອຍກໍ ມັນສະຊິວ່າເອົາ ນ້ອຍໆນັ້ນຜູ້ດຽວ. ແມ່ນ ສະ ສະອີ່ຫຼີລໍ ໂອ້ ແມ່ຈົນຂີ້ຄ້ານເກັບ ເກັບແນວໃດກໍຄືເກົ່າ. ເດັກນ້ອຍຜູ້ດຽວ ເດັກນ້ອຍອັນ ແມ່ນ ເດັກນ້ອຍ 2 ປີ ອັນນີ້ແຮງຄັກເດ້ນີ້ ມີແຕ່ເດັກນ້ອຍນີ້ ກໍຄືແບບ ອໍ ບໍ່ ເປັນອາຍຸອາຍະເນາະ. ແມ່ນ ບໍ່ວ່າແຕ່ຢູ່ ເມືອເບິ່ງໂລດຢູ່ເຮືອນເຮົາ ຢູ່ນີ້ແຫຼະ ຄືກັນ ຄືກັນ. ໄປຊັ້ນເນາະ ພາອັນ ໄປ ບ່າວບຸນ ພາບ່າວບຸນຂຶ້ນໄປເບິ່ງກ່ອນເນາະ ເພາະວ່າບ່າວບຸນລາວມາແລ້ວ ລາວບໍ່ໄດ້ອັນ ຍັງບໍ່ໄດ້ເບິ່ງເນາະ ພີ່ນ້ອງເອີຍເນາະ. ມື້ນີ້ທີມງານພາກັນລວມໂຕກັນເລີຍເດ້ ພີ່ນ້ອງເອີຍເນາະ ພາກັນເນາະ ຖາມໄຖ່ນ້ອງເພິ່ນນີ້ແຫຼະ. ນີ້ແຫຼະ ປະມານນີ້ແຫຼະ ເຮືອນເພິ່ນກໍໄດ້ເດີ ພໍ່ແມ່ພີ່ນ້ອງເອີຍເນາະ. ອີ່ຕົນສົງສານລາວໄດ໋ເນາະ. ໂອ້ ຂ້ອຍເລີຍວ່າອັນນັ້ນຊະດອກ ຂ້ອຍເລີຍວ່າກະປອມຊະດອກເນາະ ຂີ້ໂກະເນາະ ໄຕ່ຢູ່ເຮືອນລາວ ຜູ້ໆ ປ້າດໂທ້ ໂຫນະ ໂຫ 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 ກະປອມບໍ່ຂຶ້ນດອກ. ໂອ້ ຂີ້ໂກະພີ່ນ້ອງເອີຍ. ສັງກະສີກໍເປັນສັງກະສີເກົ່າທີ່ ບ່າວຍາວເອີຍ ນີ້ ລາວບໍ່ຕົກ. ອໍ ຈັກເພິ່ນສ່ອງຫຍັງເນາະ. ບໍ່ຢູ່ດອກອັນນີ້ນະ ຝົນຕົກນະ ບໍ່ຢູ່ ບໍ່ຢູ່ ຄືແບບຕ້ອງປຽກແນ່ນອນພີ່ນ້ອງເອີຍເນາະ ມັນສາດເຂົ້າມຸມນັ້ນພ້ອມ ມຸມນີ້ພ້ອມເນາະ. ເອົ້າ ເລື່ອງລາວນ້ອງປັອບເນາະພີ່ນ້ອງ ກະຕິດຕາມເບິ່ງນຳກັນເນາະ ວ່າຊິເປັນຈັ່ງໃດເນາະ ຄອບຄົວລາວຊິເນາະ ຊິມີອີ່ຫຍັງເຂົ້າມາບໍ່ພີ່ນ້ອງເອີຍເນາະ. ຈັ່ງໃດກໍຝາກເຄສນ້ອງເພິ່ນແດ່ເດີ ພໍ່ແມ່ພີ່ນ້ອງເດີເນາະ. ຈັ່ງໃດກໍຂອບຄຸນເນາະ FC ເບິດສູ່ຄູ່ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເນາະ. ຕອນນີ້ທາງບ່າວບຸນບ້ານປ່າຂຶ້ນໄປເບິ່ງ ໄປອັນນັ້ນກັບບ່າວເຜິ້ງ ໄປເບິ່ງເຮືອນເບິ່ງຊານລາວ ກໍສັງກະສີນີ້ ຊື້ສັງກະສີມາໃໝ່ຢູ່ ແຕ່ໂຕແອ້ມນີ້ແຫຼະເນາະ ມັນເປັນສັງກະສີເກົ່າພີ່ນ້ອງ ແລ້ວກໍບໍ່ໄດ້ເປັນຝາເປັນຫຍັງຫັ້ນນະເນາະ ສັງກະສີແບບນີ້ເລີຍເນາະ. ຄືວ່າແຫຼະ ເຮືອນແມ່ໝ້າຍພີ່ນ້ອງເອີຍເນາະ ເພິ່ນຢູ່ກັນເຈັດຊີວິດເນາະ ເຮືອນນ້ອງປັອບ. ເອົາ ໂອເຄ ລ່ຳລາເລີຍເດີພີ່ນ້ອງເດີ ຂອບຄຸນຫຼາຍໆທີ່ຕິດຕາມເນາະ. ແລ້ວຄລິບນີ້ໄປແລ້ວ ສະບາຍດີ.